ສະບາຍດີທຸກຄົນ, ມາພົບກັບອາຈານໃນມື້ວັນເສົາທີ 9 ພະຈິກ ປີ 2024 ເນາະ, ກະເປັນເວລາ 14 ໂມງ 44 ນາທີ. ອາຈານເອງໄດ້ເຮັດວິດີໂອນີ້ຂຶ້ນມາເປັນພິເສດ ເພື່ອແນະນຳການເຂົ້າໄປເບິ່ງ ຫຼືວ່າການເຂົ້າໄປຮັບຊົມວິດີໂອຍ້ອນຫຼັງ ທີ່ວ່າອາຈານໄດ້ແນະນຳວິທີການແກ້ບົດຮຽນ ຫຼືວ່າບົດເລກຫຼາຍໆຂໍ້ໃນໄລຍະຜ່ານມາເນາະ, ເພື່ອເປັນການທົບທວນຄວາມຮູ້ເກົ່າທີ່ວ່າພວກເຮົາເຄີຍຮຽນຜ່ານມານັ້ນ. ກະເຮົາກໍຕ້ອງໄດ້ເຂົ້າໄປເບິ່ງ ຫຼືວ່າເຂົ້າໄປຮັບຊົມຍ້ອນຫຼັງເນາະ. ວິທີການເຂົ້າໄປຮັບຊົມຍ້ອນຫຼັງ ກະໃຫ້ປະຕິບັດດັ່ງນີ້ເນາະ. ທຳອິດກໍແມ່ນໃຫ້ພວກເຮົາເຂົ້າໄປທີ່ Google ເນາະ, ແລ້ວກໍເຂົ້າໄປທີ່ປຸ່ມຂອງ YouTube ເນາະ. ຫຼັງຈາກນັ້ນແລ້ວກະພິມຄົ້ນຫາເນາະ, ກໍຄືຄົ້ນຫາຊ່ອງຂອງອາຈານ ກໍຄື AJ ແລະ KEO ນີ້ເນາະ. ຫຼັງຈາກນັ້ນແລ້ວ ກະພວກເຮົາຈະໄດ້ໜ້າຕ່າງນີ້ຂຶ້ນມາເນາະ. ໜ້າຕ່າງນີ້ກະຖືວ່າວິດີໂອຂອງອາຈານມັນຈະມີຢູ່ຈຳນວນໃດໜຶ່ງເທົ່ານັ້ນເນາະ. ສ່ວນວ່າເຮົາຈະໄປເບິ່ງວິດີໂອທັງໝົດຂອງອາຈານ ກໍແມ່ນໃຫ້ພວກເຮົາຄລິກໄປທີ່ໂປຣໄຟເນາະ, ຮູບໂປຣໄຟຂອງອາຈານນີ້. ເມື່ອຄລິກເຂົ້າໄປແລ້ວ ພວກເຮົາກໍຈະໄປຢູ່ໃນໜ້າຕ່າງຕົວນີ້ເນາະ, ກໍຄືໜ້າຕ່າງຕົວນີ້ເນາະ. ອັນນີ້ແມ່ນສຳລັບຜູ້ໃດທີ່ຍັງບໍ່ໄດ້ກົດຕິດຕາມຂອງອາຈານເນາະ, ອາຈານແນະນຳຄືແນວນີ້. ລະເຮົາຈະມາຢູ່ໃນປຸ່ມໂຮມເນາະ, ປຸ່ມໂຮມ ລະວິດີໂອຂອງອາຈານກໍຈະເຫັນບໍ່ເບິດເນາະ. ຢາກເຫັນທຸກໆວິດີໂອຂອງອາຈານນັບແຕ່ເລີ່ມຕົ້ນມາ ກໍຕ້ອງໄດ້ໄປກົດໃສ່ປຸ່ມວິດີໂອນີ້ເນາະ. ຫຼັງຈາກກົດໃສ່ປຸ່ມວິດີໂອແລ້ວ ພວກເຮົາກໍຈະເຫັນວິດີໂອຂອງອາຈານທັງໝົດທີ່ວ່າໄດ້ເລີ່ມຕົ້ນອະທິບາຍບົດຮຽນ ຫຼືວ່າໄດ້ແກ້ເນາະ ຫຼືວ່າວິດີໂອຕ່າງໆທີ່ອາຈານໄດ້ເຮັດມາຜ່ານມາຫັ້ນ ມັນຈະມີຢູ່ໃນນີ້ເບິດເນາະ. ພຽງແຕ່ວ່າພວກເຮົາໄປກົດໃສ່ປຸ່ມວິດີໂອນີ້ ແລ້ວພວກເຮົາກໍໄປເລືອກເອົາວ່າພວກເຮົາຈະເລືອກທົບທວນຄືນເນາະ ໃນຫົວຂໍ້ ຫຼືວ່າໃນບົດເລກຕົວໃດເນາະ. ຊັ້ນກໍຝາກໃຫ້ພວກເຮົາໄປທົບທວນຄືນເນາະ. ການທົບທວນຄືນ, ການແກ້ຄືນເນາະ, ເບິ່ງຄືນ ກໍຖືວ່າເປັນຕົວໜຶ່ງທີ່ວ່າສຳຄັນເນາະ, ເພາະວ່າເວລາເຮົາຮຽນໄປແລ້ວ, ເຮົາແກ້ໄປແລ້ວ, ເຮົາກໍຕ້ອງໄດ້ມີການທົບທວນຄືນ ເພື່ອໃຫ້ພວກເຮົາເຂົ້າໃຈເນື້ອໃນບົດຮຽນ, ເຂົ້າໃຈຄຳຖາມຫຼາຍຂຶ້ນເນາະ. ກໍຝາກຄວາມຫວັງໄວ້ນຳພວກເຮົາທຸກຄົນເນາະ. ຖ້າວ່າເຮົາຢາກປະສົບຜົນສຳເລັດ, ເຮົາຕ້ອງໄດ້ໃຊ້ເວລາຢູ່ກັບມັນຍາວຫຼາຍເນາະ, ຕ້ອງໄດ້ທົບທວນຄືນຫຼາຍໆເທື່ອເນາະ. ແລະ ເວລາທີ່ວ່າເຮົາເຂົ້າໄປໃນຫ້ອງເສັງຕົວຈິງ ແລະ ພວກເຮົາກໍຈະມີຄວາມໝັ້ນໃຈຫຼາຍຂຶ້ນເນາະ. ຊັ້ນມາຮອດນີ້ ການແນະນຳວິທີເຂົ້າຮັບຊົມວິດີໂອຍ້ອນຫຼັງຂອງອາຈານເນາະ ກະຖືວ່າເບິດພຽງເທົ່ານີ້ເນາະ. ກະໃຫ້ພວກເຮົາຕັ້ງໃຈຄົ້ນຄວ້າເນາະ. ກະພົບກັນໃໝ່ໃນຄລິບຕໍ່ໄປເນາະ. ສຳລັບວິດີໂອນີ້ ອາຈານກໍຂໍຈົບໄວ້ພຽງເທົ່ານີ້. ຂໍຂອບໃຈ.